ເພິ່ນວ່າ ເນັ້ນມາໃນຄລິບເກົ່າທີ່ວ່າເຮົາຖ່າຍຕອນນັ້ນລະ. ໂດຍ ເປັນແນວໃດແລ້ວ ເພິ່ນວ່າ ເລື່ອງອັນຜີຜູ້ຊ່ວຍງຽບແດ່ລະບໍ່ ເພິ່ນວ່າ. ກໍບໍ່ໄດ້ງຽບແລ້ວ ຄືເກົ່າຫັ້ນລະ. ຍັງອັນນັ້ນຢູ່ບໍ່ດຽວນີ້? ຍັງ. ຍັງຫຼອກຄົນຢູ່? ຍັງຢູ່. ເອົາແລ້ວ. ເຂົາຍັງບໍ່ໄດ້ເຮັດອີ່ຫຍັງນະ ຍັງຄືເກົ່າຫັ້ນແຫຼະ. ຍັງຫຼອກກັນອຶກກະທຶກຢູ່? ຍັງຫຼອກຢູ່. ເອົາແລ້ວ ບໍ່ໄດ້ມີຄົນນອນເຮືອນບໍ່ຊັ້ນນະ? ບໍ່ມີແລ້ວ. ບໍ່ມີເລີຍ? ບໍ່ມີແລ້ວ. ມັນຫຼອກໃຜລ່າສຸດນີ້? ເຮືອນຜູ້ເຮືອນຈໍນະ ຊຸດກ່ອນນະກໍຮ້ອງ ເຂົາວ່າ ຮ້ອງ ພັດເຂົາໄຂປະຕູເບິ່ງ ບໍ່ເຫັນຄົນ. ຮ້ອງໃນເຮືອນຂ້າງໃນ? ຮ້ອງຢູ່ເຮືອນເຂົານະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ເອົາ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນ ຕອນນີ້ກໍຢູ່ຮ້ານຊ່າງປຶເດີພີ່ນ້ອງ ຕອນແລງຄ່ຳລະ ບ່າວບອດກໍໄດ້ອອກມາເນາະ ກໍຄືເຮົາກໍຊິມາຖາມເລື່ອງຜີອີກ ຖາມຜີຜູ້ຊ່ວຍລະນຳຊ່າງປຶ ເພາະວ່າ FC ກໍຖາມກັນເຂົ້າມາພີ່ນ້ອງ ໃນຄລິບເກົ່າ FC ຄອມເມັນເຂົ້າມາວ່າເປັນແນວໃດ ໄປຮອດໃສແລ້ວເລື່ອງນັ້ນ ເພິ່ນສູດຖອນແລ້ວບໍ່ນະ. ເຮົາກໍເລີຍຊິມາຖາມນຳຊ່າງປຶອີກ ຜູ້ຢູ່ໃນໝູ່ບ້ານນີ້ ແລ້ວກໍຊິໜ້າຊິໄດ້ຍິນດອກຂ່າວໆເນາະພີ່ນ້ອງ ເຂົາລ່ຳລືກັນວ່າເປັນຈັ່ງໃດແລ້ວຫັ້ນນະ. ກ່ອນອື່ນກໍສະບາຍດີເດີພີ່ນ້ອງ. ບ່າວບອດກໍເປັນຫວັດຍັງບໍ່ດີພີ່ນ້ອງເອີຍ ໄປໃສມາໃສກໍຍາກ ກິນຢາເປັນໄຂ້ ຫາກໍລຸກໄດ້ນີ້ ປວດກະຕົນກະໂຕພີ່ນ້ອງເອີຍ ໝົດຄືນ ຕື່ນມາເບິດມື້ ກິນຢາແລ້ວລຸກໄດ້ເລັກນ້ອຍພີ່ນ້ອງເອີຍ ກໍເລີຍມາຖ່າຍຄລິບໃຫ້ທ່ານຜູ້ຊົມ FC ໄດ້ເບິ່ງ. ເດ້ ຊ່າງປຶເພິ່ນກໍນັ່ງຢູ່ເນາະ. ໄປເບິ່ງນຳກັນເລີຍ. ເດ້ ໃສ່ພີ່ນ້ອງ ຮ້ານສ້ອມແປງເພິ່ນ ໂອ້ ມີຮອດນ້ຳມັນຂາຍຄູ່ມື້ນີ້. ສະບາຍດີເດີ. ໂອ້ ບໍ່ຮົ່ວບໍ່ຝົນຕົກນະ? ຮະ ຄືວ່າສະອາດຄັກແທ້ ເລີ່ມແຫ້ງຢູ່ເນາະ. ຮ້ານສ້ອມຕໍ່ຍອດໄດ້ ຍັງຂາດເຫຼືອຫຍັງບາດນີ້ ໂຕທີ່ວ່າຈຳເປັນ ຮ້ານສ້ອມເຈົ້ານີ້? ຂາດ ມັນມີຢາກໄດ້ແຕ່ຕູ້ເຢັນນັ້ນລະ. ຢາກໄດ້ແຕ່ຕູ້ເຢັນ? ໄດ້ແຕ່ຕູ້ເຢັນຢ່າງດຽວ. ອໍ ຂາດຕົວນັ້ນນະ. ມັນ ເຈົ້າຊິມາຕັ້ງໃສ່ຂີ້ດິນເລີຍນີ້ບໍ່ ຫຼືຫາໄມ້ມາຮອງ? ບໍ່ໄດ້ ຊິຫາໄມ້ມາຮອງເອົາກ່ອນ. ເອີ ພໍໄດ້ເທພື້ນເນາະ. ໂດຍ ເພາະມັນເທຍາມນີ້ກໍມັນຍາກແດ່ ມັນຝົນຕົກແດ່ນະ. ແມ່ນລະ ຄັນເທພື້ນເທຫຍັງ ໂອ້ ບໍ່ຍາກດອກ ທາງເຈົ້າມັນອັນ ເຂົາມາສົ່ງໄດ້ ແຮ່ຊາຍມັນເປັນທາງງ່າຍເນາະ. ໂດຍ ມັນຕິດທາງເດ້. ອັນນີ້ຫຼວງພໍ່ສີທົນເພິ່ນກໍໄດ້ ລົງວັດເດີ ເດີ ລົງວັດໄທແດ່. ໂດຍ ໄດ້ເທ ໄດ້ຕູ້ເຢັນມາ ເປັນໄດຈັ່ງຢາກໄດ້ຕູ້ເຢັນ? ໄດ້ຕູ້ເຢັນນຳ ໃຜມາກໍຖາມ. ແມ່ນວ່າເຂົາຖາມຢາກກິນ M100 ນຳບໍ່ ເຂົາມານັ່ງແປງລົດນະ. ໂດຍ ໂອ້ ມັນກະເປັນທີ່ຕ້ອງອັນ ແມ່ນມີເສີມ ມັນກະພໍໄດ້ຂາຍເນາະ. ໂດຍ ຂາຍກວ່າອັນ ແປງແຕ່ລົດ. ຖາມແວະມາຊື້ນ້ຳມັນ ຖາມ ໄດ້ແປງດີຢູ່ບໍ່? ແປງດີຢູ່. ເອີຍ ນັ່ງກ່ອນ ໄປໃສວ່າ M100 ນີ້ບໍ່ມີແລ້ວ ມັນບໍ່ມີຕູ້ເຢັນແຊ່ວ່າ. ຊື້ມາເຂົາກໍບໍ່ຊື້ ຄັນອັນບໍ່ແຊ່ເນາະ. ໂດຍ ມັນບໍ່ເຢັນ. ແມ່ນລະ ກໍຄືວ່າ ເອີຍ ມີ FC ເພິ່ນນະ ຖາມຍັງຢາກຮູ້ເລື່ອງລາວຢູ່ ເພິ່ນວ່າ ເນັ້ນມາໃນຄລິບເກົ່າທີ່ວ່າເຮົາຖ່າຍຕອນນັ້ນລະ. ໂດຍ ເປັນແນວໃດແລ້ວ ເພິ່ນວ່າ ເລື່ອງອັນຜີຜູ້ຊ່ວຍງຽບແດ່ລະບໍ່ ເພິ່ນວ່າ. ກໍບໍ່ໄດ້ງຽບແລ້ວ ຄືເກົ່າຫັ້ນລະ. ຍັງອັນນັ້ນຢູ່ບໍ່ດຽວນີ້? ຍັງ. ຍັງຫຼອກຄົນຢູ່? ຍັງຢູ່. ເອົາແລ້ວ ເຂົາຍັງບໍ່ໄດ້ເຮັດອີ່ຫຍັງນະ ຍັງຄືເກົ່າຫັ້ນແຫຼະ. ຍັງຫຼອກ ກັນອຶກກະທຶກຢູ່ ຍັງຫຼອກຢູ່. ເອົາແລ້ວ ບໍ່ໄດ້ມີຄົນນອນເຮືອນບໍ່ຊັ້ນນະ? ບໍ່ມີແລ້ວ. ບໍ່ມີເລີຍ? ບໍ່ມີແລ້ວ. ມັນຫຼອກໃຜລ່າສຸດນີ້? ເຮືອນຜູ້ເຮືອນຈໍນະ ຊຸດກ່ອນນະກໍຮ້ອງ ເຂົາວ່າ ຮ້ອງ ພັດເຂົາໄຂປະຕູເບິ່ງ ບໍ່ເຫັນຄົນ. ຮ້ອງໃນເຮືອນຂ້າງໃນ? ຮ້ອງຢູ່ເຮືອນເຂົານະ ໄຂປະຕູເບິ່ງ ບໍ່ເຫັນຄົນ. ບາງເທື່ອກໍອາບນ້ຳ ເຂົາວ່າ ອາບນ້ຳຊວາ ຊວາ ຊວາຢູ່ ໄຂ ໄປເດ້ ອັນກິລານະ ອາບນ້ຳຈວາຈວາຢູ່ ວ່າກິລາວ່າ ແມ່ ວ່າຈະອາບນ້ຳບໍ່ ວ່າ ບໍ່ໄດ້ ວ່າ ໄຂເບິ່ງປະຕູຢູ່ຫ້ອງນ້ຳ ພັດບໍ່ມີຫຍັງ. ໂທ້ ນ້ອງໝາຍເດ້ ເມືອນອນເຮືອນແລ້ວບໍ່? ພີ້ ຢູ່ພີ້. ບໍ່ກ້າເມືອໃກ້ຊ້ຳ. ບໍ່ໄດ້ເມືອເດ້. ເຮືອນນ້ອງໝາຍກໍບໍ່ມີໃຜຢູ່ຈັກຄົນນີ້? ບໍ່ມີ ຢູ່ພີ້ໝົດ. ແຕ່ແຮ່ງເປັນເຮືອນຮ້າງສອງຫຼັງຕິດກັນເລີຍເນາະ. ຕິດໄດ້ເລີຍອັນ ເຮືອນນ້ອງໝາຍພັດແຮ່ງມືດອຶມຄຶມຢູ່ແລ້ວທາງໃນເນາະ. ໃນເຮືອນ ໂອ້ ນ້ອງໝາຍຄືວ່າສອງຄົນພຸ້ນໄປໃສເບິດ ຈັ່ງບໍ່ໄປຢູ່ເຮືອນຊານໃຫ້ເປັນ ບໍ່ເຮືອນຮ້າງ? ເຂົາກໍບໍ່ຢູ່ແລ້ວ ເຮືອນເຂົາເນາະ ເຮືອນໃຜເຮືອນມັນ ເຂົາກໍບໍ່ຢູ່ແລ້ວ. ບັດພໍ່ນ້ອງໝາຍກໍຢູ່ເຮືອນພໍ່ນ້ອງໝາຍ. ເດີ ຢູ່ພຸ້ນແຫຼະ. ຊ່າງເປັນແທ້ນີ້ເນາະ ກາງຄ່ຳກາງຄືນຄົນກໍຢ້ານແລ້ວ ຄົນ ກາງຄືນແລ້ວບໍ່ມີໃຜຢາກໄປແລ້ວແຖວນັ້ນ ບໍ່ມີໃຜຢາກໄປເລີຍ ແຖວນັ້ນເດ້. ຢ້ຽນເນາະ ແບບວ່າ ມີບໍ່ຜູ້ໄປຂໍເລກກໍໄດ້? ບໍ່ມີແຫຼະ ເຂົາບໍ່ໄປໃກ້ຊ່ຳນະ. ບໍ່ກ້າ ຢ້ານ ບໍ່ກ້າແລ້ວເນາະ. ຢ້ານໃຜຈະໄປ ຄ່ຳມາແລ້ວບໍ່ມີໃຜຢາກໄປນະແຖວ. ບໍ່ ເຮືອນກະຫຼັງບາງໃຫຍ່ເພື່ອຊິເຮັດໄດ້ຊ່ຳນັ້ນເນາະ. ໂດຍ. ຫ້ອງນ້ຳຫ້ອງຫຍັງມີຄົບແລ້ວນະມະ? ມີແລ້ວ. ຫ້ອງນ້ຳມີ ໄຟຟ້າມີເນາະ. ໂດຍ. ປູກະໂລແລ້ວ. ປູໝົດ. ຫັ້ນນະພີ່ນ້ອງ ມັນຊິໄປໃຫ້ຮື້ຖິ້ມມັນກໍບໍ່ເປັນແລ້ວເນາະ. ບໍ່ເປັນຫຍັງລະຫວາ ຄັນມີຄົນໄປຢູ່ລະ ອັນ ເອົາຍາຄູມາສູດຖອດຖອນອອກເນາະ. ເອີ ຢ້ານບໍ່ເປັນຫຍັງ ໃຫ້ແມ່ນເອົາຍາຄູມາສູດເນາະ. ປະໄວ້ມັນກໍເສຍດາຍເຮືອນເສຍດາຍຊານແລ້ວ ຜູ້ຢູ່ໃກ້ແຮ່ງຢ້ານໄດ໋ບາດນີ້ ຄັນປະເຫິງ. ໂອ້ ປະດົນແຮ່ງຈັກແຫຼະ ແຮ່ງເຮັດແຫຼະ. ປະແບບຈັກ 3 ປີ 4 ປີແບບນີ້ເນາະ. ໂດຍ. ໄປແທງເຮືອນຄົນຕາຍໃສ່ແລ້ວໄປປະເລີຍຫັ້ນນະ. ບໍ່ມີໃຜໄປໃກ້ເລີຍແຫຼະແບບນັ້ນ. ຈັກແຫຼະ ລູກເຕົ້າເຂົາຊິໃຫ້ມ້າງບໍ່ ຫຼືຍັງບໍ່ຮູ້ເຂົາແຫຼະ. ຄືຂ້ອຍຈະໄປຫາຍາຄູເຈັດອົງມາສູດມາຍ້າຍອອກຈັ່ງຫັ້ນ. ກໍຢູ່ເນາະ ຢູ່ ເຮົາບໍ່ໃຫ້ມັນຮ້າງເນາະ. ມັນຈັ່ງບໍ່ຮ້ຽນ ມັນຈັ່ງບໍ່ເປັນຕາຢ້ານເນາະ. ໂດຍ. ຊື້ຕູ້ມາເນາະ. ໂດຍ. ເປີດຕູ້ຄ່ຳມາ ບຶ້ມ ບຶ້ມ ມັນກໍພາຍເບິດລະຜີເນາະ. ອີ່ຫຼີໃດ໋. ເອີຍ ໃນສູດເອົາ ບໍ່ຖ້າເປີດແລ້ວ ມິດສະໝອຍແຫຼະ ເພິ່ນສູດເນາະ ເພິ່ນຍ້າຍອອກເດ້. ໄຟຟ້າກໍມີນະ ຄັນຂ້ອຍຊື້ຕູ້ມາເປີດເພງດັງຕອນແລງ ບຶ້ມ ບຶ້ມ ຊ່ວງໃກ້ຊິມືດນະ ບໍ່ໃຫ້ມັນງຽບເດ້. ເຂົາມາເດ້ ມື້ວານມື້ຊືນນັ້ນກະມາແລ້ວ ຜູ້ໃຫຍ່ເຂົາ ຕຳຫຼວດກໍມາ. ເຂົາມານີ້ ມາຢູ່ຫ້ອງການເດ້. ມາຫຍັງນະ? ມາຖາມລາຄາໂຫລະວ່າ. ໂອ້ ໄດ້ຍິນເຂົາເວົ້າວ່າ 300,000 ບາດ ເງິນໄປຫຍັງ ເຮັດໄປຫຍັງ ເຮັດບຸນອີກ ຕົກຢູ່ 300 400 ລ້ານພຸ້ນວ່າ ເຂົາວ່າ ເຂົາມາຖາມຫາສາກກະເບີອີກ ເຂົາຄົນໂທດມາວ່າສາກກະເບີວ່າຢູ່ນາ ຖາມຢູ່ພຸ້ນກໍວ່າຢູ່ບ້ານ ມາຮອດພີ້ມາຖາມວ່າຢູ່ນາ ອີປີນມາຢູ່. ເອົາແລ້ວເບາະ ອາວຸດທີ່ທຳລາຍຄົນນະບໍ່? ໂດຍ. ອໍ ຄ່າຫົວກໍຈັກຊິເອົານຳຜູ້ໃດ ແມ່ເຂົາແລ້ວເນາະ. ແມ່ ເອົານຳແມ່ແຫຼະ ແມ່ຜູ້ຂ້າແລ້ວເນາະ. ແລ້ວຜູ້ຂ້ານີ້ ຊ່າງພົດນີ້ບໍ່ໄດ້ອອກມາເລີຍ? ບໍ່ໄດ້ລົງຈາກລົດນະ ເຂົາເອົາມາ. ເອົາມາບໍ່? ເອົາມາ. ວານນີ້ໄດ໋? ມື້ຊືນນະ. ໂອ້ ເຕັມຫ້ອງການນະ ມັນ ເຕັມຫ້ອງການ. ຊ່າງພຸດນະບໍ່ມານະ. ແມ່ນ. ເຂົາບໍ່ໃຫ້ລົງຈາກລົດ ຢູ່ເທິງລົດເລີຍ. ເຂົາຢ້ານຍາດພີ່ນ້ອງທາງນີ້ທຳຮ້າຍເນາະ. ໂດຍ. ລົງມາເຫັນກໍຮ້າຍແລ້ວເພິ່ນໂຕເນາະ. ໂດຍ. ເຮັດແນວນັ້ນກໍເຮັດໃຫ້ຕົວເອງເບິດອະນາຄົດເບິດແລ້ວ. ຂ້າໝູ່ແລ້ວ ຕົວເອງບໍ່ໄດ້ຢູ່ເນາະ. ຈະຄິດຈັ່ງໃດ? ຖ້າວ່າບໍ່ມີຜູ້ຢູ່ອີ່ຫຼີແລ້ວ ໂຢ ມັນກໍຊິໄດ້ມ້າງແລ້ວ ຄົນເຮືອນໃກ້ແລ້ວຊິໃຫ້ມ້າງເນາະ. ເອີ ຜູ້ຢູ່ອັນເຮືອນໃກ້ແລ້ວ ຊິຢູ່ບໍ່ໄດ້ ກໍສັ່ງໃຫ້ມ້າງແລ້ວ ຄົນບໍ່ໄປຢູ່ກໍ ຄັນຂາຍເດ້ ບໍ່ມີຜູ້ກ້າຊື້ບໍ່ເຈົ້າວ່າ? ຈັກແຫຼະ ຢ້ານ ບໍ່ຮູ້ນຳແຫຼະໂຕນີ້ ຂ້ອຍບໍ່ຊື້ແລ້ວຂ້ອຍ ບໍ່ກ້າຢູ່ແລ້ວຕິ ບໍ່ກ້າຢູ່ແລ້ວຂ້ອຍ. ດຽວຄັນສົມມຸດມີຜູ້ຢາກຢູ່ແລ້ວຂາຍໃຫ້ຜູ້ຢາກຢູ່ແລ້ວຢູ່ໄປນະ ປ່ອຍໄວ້ເຮືອນຮ້າງ ເຮັດແລ້ວໃໝ່ໆຊ້ຳ ເສຍດາຍເດ້ຂ້ອຍເນາະ. ມັນວ່າງທຸບຖິ້ມ ບໍ່ແມ່ນເຮືອນໄມ້ ເຮືອນປູນມ້າງ ມັນພັດໄດ້ທຸບເນາະ ໄດ້ທຸບແລ້ວ. ແມັກໂຄມາທຸບຖິ້ມ ໂອ້ຍ ເສຍຂອງ ເຮືອນໄມ້ນີ້ວ່າເອົາໄປເຮັດບ່ອນອື່ນໄດ້ເນາະ. ໂດຍ. ອັນນີ້ຍ້າຍໄປບໍ່ໄດ້ໄດ້ໄດ໋ຂ້ອຍວ່າ ບໍ່ໄດ້ແລ້ວ ມີແຕ່ທຸບຢ່າງດຽວແຫຼະ. ຍ້າຍໄດ້ແຕ່ເປັນສັງກະສີກັບໄມ້ໂຄງເທົ່ານັ້ນເລັກນ້ອຍເນາະ. ໂດຍ. ໂອ້ຍ ເປັນໄປທົ່ວລະບາດນະ. ແຕ່ລະມື້ນີ້ເຈົ້າກໍບໍ່ໄດ້ໄປໃສແຫຼະ ຢູ່ນີ້ ຢູ່ນີ້. ຕື່ນມາແຈ້ງມາຢູ່ນີ້. ໂດຍ. ມື້ໄດ້ແປງ ມື້ບໍ່ໄດ້ແປງແລ້ວເນາະ. ໂດຍ. ເອີ ແມ່ນໄດ້ອັນງົບໃຫ້ອ້າຍປື້ ພີ່ນ້ອງເອີຍ ເທພື້ນ ແລ້ວກະຊື້ຕູ້ແຊ່ໃຫ້ລາວ ລາວຕໍ່ຍອດ ລາວກະຊິມີອາຊີບຕິດຕົວລ້ຽງອັນຄອບຄົວ ລ້ຽງແມ່ລ້ຽງລູກເຕົ້າລາວແຫຼະ. ເຖິງລາວຊິບໍ່ມີເມຍກະ ເປັນໃດສະ ຄຸຍຜູ້ສາວທາງໃດຄູ່ມື້ນີ້? ບໍ່ໄດ້ຄຸຍລະ. ຢ່າຄຸຍລະ. ຢ່າລະ. ມັນເຮົາຄືເຫັນນີ້ແຫຼະເນາະ ເຮົາມັນ ໂດຍ ຄົນບໍ່ຄ່ອຍມີ ໝູ່ກໍບໍ່ຢາກໄດ້ເຮົາເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ຊ່າງປື້ລາວກໍໄດ້ ລູກເຕົ້າ ອັນຜູ້ຊ່ວຍນີ້ ບໍ່ທັນໄດ້ໄປໄທຈັກຄົນບໍ່ດຽວນີ້? ບໍ່ໄດ້. ລູກເຕົ້າອັນຂອງເມຍຊ່າງພຸດຫັ້ນເດ້? ຍັງເດ້. ເຂົາບໍ່ໄປນອນເນາະ? ບໍ່ໄປແລ້ວ ເຂົາບໍ່ໄປແລ້ວ. ເຂົາຢ້ານບໍ່ ຫຼືຈັ່ງໃດ? ຢ້ານຫັ້ນແຫຼະ ໃຜຈະກ້າຢູ່ເນາະ. ໄປຕ້ອງຢູ່ຫຼາຍຄົນ ສາມສີ່ຄົນຂຶ້ນເມືອເນາະ. ໂດຍ. ຈັ່ງກ້າຢູ່. ອໍ ຊິມາແປງລົດແລ້ວບໍ່ນີ້? ຊື້ນ້ຳມັນ. ອໍ ແລ້ວກໍຊື້ນ້ຳມັນລະເນາະ. ບໍ່ຂັບຂຶ້ນມາຈອດຊື້ຢູ່ພີ້ ມັນຈັ່ງບໍ່ໄດ້ຍ່າງມາສົ່ງຂວດ. ນ້ຳມັນກໍບາດຂຶ້ນບາດລົງ. ຂວດເທົ່າໃດນີ້? ຫວຽດຂາຍ 30. ຫວຽດຂາຍ 30. ໂດຍ. ເຈົ້າເດ້ຊະ? ຂາຍ 20 ປາຍ 27 28. ຄືຂາຍ 30 ຄືຫວຽດນີ້? ໃຫ້ເອົາລູກຄ້າແດ່. ເດ້ຊະ ຂວດໜຶ່ງ 30 ພັນ. ບໍ່ເລືອກບໍ່ ຂວດນ້ອຍຂວດໃຫຍ່ໃດ໋? ຕົວນ້ອຍແລ້ວວ່າຕົວນີ້ເນາະ. ຮະ ເປັນໄງ ຈຳຂາ. ຕົກຄືກັນນີ້ແຫຼະ. ນ້ຳຖ້ວມເບິດລະ. ໄປຈະໄດ້ໄປຍາກເນາະ. ແລ້ວວ່າໃຄແນ່ນີ້ ວາງນີ້. ໄປທາງໃດພໍ່ໃຫຍ່ດຽວນີ້ ຄືມີຮອດເສື້ອຢາງຕິດ? ຊິໄປນາ. ເອີ ເວລາຝົນຕົກ ຕົກ. ນີ້ໃສ່ກໍໄດ້ຂາຍຢູ່ເນາະ. ນ້ຳມັນພໍໄດ້ຂາຍ. ຂາຍໄວ້ ເຮົາເກັບໂຮມໄວ້ຕໍ່ທຶນເນາະ. ນານລະເດ້. ຕໍ່ທຶນ ລູກເຈົ້າກໍບໍ່ໄດ້ອັນເປືອງເງິນບໍ່? ກໍບໍ່ໄດ້ເປືອງປານໃດ. ເອີ ພໍໄດ້ປະຢັດຊ່ອຍກັນເນາະ. ໂດຍ. ມື້ໜຶ່ງຂາຍໄດ້ປະມານຈັກຂວດນ້ຳມັນນະ? ເທື່ອກໍໝົດໄດ້ຫົກໂກດ ເຈັດໂກດພຸ້ນແຫຼະ ບາງມື້ກໍ ໝົດເນາະ. ໂດຍ. ຂວດໜຶ່ງນີ້ ຈະໄປຊື້ແຕ່ລະເທື່ອນີ້ ເທື່ອລະຈັກລິດມານະ? ເທື່ອລະ 500,000 600,000. ເອີ ແລ່ນໄປຊື້ເອົາໃນບ້ານເດືອນີ້ເນາະ. ໂດຍ. ໃສ່ການມາແລ້ວກໍຫາຍຂາຍ. ໂດຍ. ຂາຍເອົາລູກຄ້າ ເຂົາກໍມາຊື້ນຳເຈົ້າແລ້ວ ຄັນຫວຽດຂາຍ 30 ເນາະ. ບາງເທື່ອກໍ 32 33 ພັນຫວຽດ ເຂົາບໍ່ຊື້ບາດນີ້. ບໍ່ຊື້ນຳຫວຽດບໍ່? ບໍ່ຊື້ ມາໂຮມຢູ່ພີ້. ເອົາ ຊັ້ນນະ ຈັ່ງໃດກໍຂອບໃຈຫຼາຍໆ ທີ່ເລົ່າໃຫ້ຟັງ. ເອີ ມື້ໜ້າຈັ່ງຊິມາຢ້ຽມຢາມໃໝ່ ມີຫຍັງກໍໄດ້ ພີ່ນ້ອງເອີຍ. ບ່ອນຢູ່ທີ່ນອນລາວເດ້ນີ້ ອ້າຍປື ໂສດເດີພີ່ນ້ອງ ໂສດ ໂສດ. ອ້າຍປືນີ້ ໃຜຢາກໄດ້ເປັນຜົວກໍໂທມາຈີບລາວແດ່. ຈັກປີແລ້ວອ້າຍປືເຈົ້າ? 30 ປາຍແລ້ວ ເກີດປີ 88. ເກີດປີ 88 ຫຼາຍປີພໍສົມຄວນແລ້ວເນາະ. ເກີດປີ 88. ປີ 88. ກໍ ໂອ້ 37 38 ແລ້ວເດ້ 36 ນະເນາະ 36 37. ຄຳເບິ່ງເອີຍແລະ ເອີຍສອງເອີຍ ສອງຄົນ ເຂົາເກີດຄົນລະປີຊື່. ເດ້ ລູກມາແລ້ວເດ້ ແຕ່ 11 ເນາະ ເນາະ ພີ່ນ້ອງ. ໂອເຄເດີ ຄລິບນີ້ກໍຊິຈົບສ່ຳນີ້ກ່ອນ.